ມາແປກພີ່ນ້ອງເອີຍ ມື້ນີ້ ເປັນອີ່ຫຍັງຄືໜ້າເສົ້າແທ້? ບໍ່ສະບາຍ. ບໍ່ສະບາຍ. ໂດຍ ເຈັບຫົວກັບເຈັບຄໍ. ເຈັບຫົວເຈັບຄໍ. ໂດຍ. ວຽກມາຢາກ ໂດຍ ເພາະວ່າບໍ່ສະບາຍໄດ້ລະ 10 ປາຍມື້ ແຕ່ບໍ່ໄດ້ຢູ່. ແມ່ນນ້ອງສາລີກໍບໍ່ສະບາຍບໍ່? ໂດຍ ເຮັດເລີຍ. ເປີເຊັນ ໄດ້ຈັກເປີເຊັນລະ? ກຳລັງ 4-5 ເປີເຊັນນີ້ແຫຼະ. 4-5 ເປີເຊັນເນາະ ພີ່ນ້ອງເອີຍ ກໍຈັ່ງໃດກໍຝາກໃຫ້ກຳລັງໃຈແດ່ເດີເນາະ. ແມ່ນ. ເອົ້າ ເປີດພາບມາທີ່ບ້ານນ້ອງສາລີ ພີ່ນ້ອງເອີຍເນາະ. ບ່າວຕູນກໍມາຊ້າພີ່ນ້ອງເນາະ ເພາະວ່າຝົນຕົກ ມາກໍພໍດີເຈີນ້ອງເດີມພີ່ນ້ອງເອີຍເນາະ ເຈີນ້ອງເດີມລະຫວ່າງທາງພຸ້ນເນາະ ແລ້ວກໍໄດ້ອັບເດດນ້ອງເດີມ ມາແຕ່ບ້ານຍາດນ້ອງເດີມ ກໍເລີຍມານີ້ພີ່ນ້ອງເນາະ ກໍມາອັບເດດເບິ່ງເຮືອນນ້ອງສາລີພີ່ນ້ອງເນາະ. ເອົ້າ ກ່ອນຊິເຂົ້າເລື່ອງກໍກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ຍິນດີຕ້ອນຮັບຊ່ອງອາຕູນ Channel ພີ່ນ້ອງເນາະ ບໍ່ວ່າຢູ່ພາຍໃນ ຫຼື ຕ່າງປະເທດພີ່ນ້ອງເອີຍ. ໂອເຄ ມີແຕ່ວ່າຊິໄປຫານ້ອງສາລີເລີຍເນາະ ນ້ອງສາລີກໍຢູ່ໃນແຫຼະ ຢູ່ໃນເຮືອນ ບໍ່ແມ່ນໃນເຮືອນດອກ ຢູ່ດິນໃໝ່ນັ້ນແຫຼະ ກຳລັງຊິສ້າງບ້ານໃໝ່ ມີນ້ອງສາລີ ບ່າວໂກ້ ບ່າວອານົງ ແລ້ວກໍອ້າຍຊ້າງ ນ້ອງຮານ ຢູ່ຫັ້ນເນາະ. ມີແຕ່ວ່າຊິໄປທັກທາຍ ແລ້ວກໍຊິອັບເດດເບິ່ງວ່າເຮືອນຮອດໃສແລ້ວ ຊິຖາມອ້າຍຊ້າງຮອດໃສແລ້ວເນາະ. ໂອເຄ ໄປ ສະບາຍດີເດີ ເດີ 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 ມາ ເພິ່ນ ພີ່ນ້ອງເອີຍ ບ່າວຕູນກໍບໍ່ໄດ້ມາ 3-4 ມື້ແລ້ວພີ່ນ້ອງເນາະ ທາງບ້ານນ້ອງສາລີ. ໂອ້ ພຸ້ນ ທີມງານເຮົາກໍຢູ່ພຸ້ນ ເດ້ ອ້າຍບ່າວອານົງ ເພິ່ນກຳລັງຊິໄປເຂົ້າຫ້ອງນ້ຳ ໄປເຂົ້າຫ້ອງນ້ຳ. ສະບາຍດີເດີ ເອົ້າ ບັນຍາຍໜ້ອຍໜຶ່ງກ່ອນ. ສະບາຍດີ ສະບາຍດີ FC ທຸກທ່ານເນາະ ໂດຍ ທີ່ເຂົ້າມາຕິດຕາມຮັບຊົມ ບໍ່ວ່າຈະເປັນ FC ຝັ່ງລາວ ຝັ່ງໄທ ຕ່າງປະເທດ ແລະ ຜູ້ໃຫຍ່ໃຈບຸນທຸກທ່ານ ທີ່ເຂົ້າມາເບິ່ງມາຊົມຊ່ອງ YouTube ບ່າວຕູນ Channel ພີ່ນ້ອງເນາະ. ໂດຍ ໂດຍ ໄດ້ນີ້ຮອດໃສແລ້ວນີ້ ບໍ່ໄດ້ເຫັນໜ້າເຫັນຕາ. ແມ່ນ ດົນເນາະ ມື້ວານນີ້ ໄປໃສວານ ໄປບົກເສົາ ວ່າຕອນແລກນີ້ ພໍດີນັດລູກກຳພ້າກຳພອຍຫັ້ນ ພໍດີບໍ່ເຈັບ ເພິ່ນຢ້ານບໍ່ແລ້ວເຮືອນຫັ້ນນະ ເພິ່ນກໍເລີຍໄປບ້ານແມ່ເຖົ້າເລີຍ. ແລ້ວແລ້ວບໍ່ເຮັດ? ໜ້າຈະແລ້ວແລ້ວ ເບິ່ງໃນຄລິບຫັ້ນແລ້ວແລ້ວ. ແລ້ວ ເພາະວ່າຄືເຫັນນັ້ນແຫຼະ ທາງອ້າຍກໍມາທາງນີ້ນະ. ແມ່ນ. ທາງນັ້ນກໍໃຫ້ທາງອ້າຍ ທາງພໍ່ເພິ່ນແລ້ວນະ ເພາະເຮົາກໍໄດ້ບອກເພິ່ນເລີຍ. ແມ່ນໆ ກໍເລີຍວ່າເຮົາກໍບໍ່ທົ່ງບໍ່ທັນ ເຮົາກໍເຮັດ ເຮົາບໍ່ໄດ້ຖິ້ມປະດອກ ເພາະເຮົາກໍເຮັດມັນແລ້ວເດ້ສ່ຳນັ້ນ ມີແຕ່ແອ້ມຊື່ໆກໍແລ້ວ ພີ່ນ້ອງເອີຍເນາະ. ໂດຍ ໂດຍ ມັນກໍບໍ່ໄດ້ຍາກນະ ເພາະຄັນວ່າແອ້ມກໍມື້ໜຶ່ງກໍແລ້ວ ຖ້າວ່ານ້ອງໄປ ມັນເຮັດເດ້ ຄິດວ່າໜ້າຈະແລ້ວແຫຼະ ສ່ຳນີ້ ແລ້ວ ມື້ໜຶ່ງກໍແລ້ວ ເພາະມັນບໍ່ໄດ້ຍາກດອກ. ແມ່ນ ໄປວານນີ້ກໍແລ້ວແລ້ວ ເອົາໄປ ວານນີ້ແລ້ວແລ້ວ ວານນີ້ ຍັງໜ້ອຍໜຶ່ງ ເຫັນບ່າວເຈັບເພິ່ນລົງໜ້ອຍໜຶ່ງ. ໂອເຄ ເອົາ ໂອເຄ ໄປສອບຖາມທາງ ຊິທັກທາຍນ້ອງສາລີກ່ອນ ກ່ອນ ເພາະວ່າ ເອົາ ຈັບໄມກ່ອນ ຈຶ່ງສະບາຍດີ. ສະບາຍດີເດີ ໂດຍ ສະບາຍດີ. ໂດຍ ສະບາຍດີບ່າວຕູນ ໂດຍ ສະບາຍດີຜູ້ໃຫຍ່ໃຈບຸນ ແລະ FC ທຸກທ່ານ ຫຼືວ່າຢູ່ໃນລາວ ແລະ ໄທ ແລະ ຕ່າງປະເທດ ກໍຂໍສະຫວັດດີສະບາຍດີເບິດສູ່ຄູ່ສູ່ຄົນເດີ. ສຽບເບິ່ງໄມຫັ້ນ ມາແປກພີ່ນ້ອງເອີຍ ມື້ນີ້ ເປັນອີ່ຫຍັງຄືໜ້າເສົ້າແທ້? ບໍ່ສະບາຍ. ບໍ່ສະບາຍ. ໂດຍ ເຈັບຫົວກັບເຈັບຄໍ. ເຈັບຫົວເຈັບຄໍ. ໂດຍ. ປະໂທ້ ພີ່ນ້ອງເນາະ ຄືແບບບໍ່ຄືນ້ອງສາລີເລີຍ ບໍ່ຄືເລີຍເດ້ ມັນດຳ ດຳສ່ຳບ່າວຕູນເລີຍ. ບໍ່ຄື ດຳແຮງເລີຍ ບໍ່ສະບາຍບໍ່? ໂດຍ. ເນາະ ກະຊິຖາມໜ້ອຍໜຶ່ງຫັ້ນແຫຼະນີ້ ໄດ້ເລີ່ມເຮັດເຮືອນແລ້ວເດ້ນີ້ ດີໃຈບໍ່? ດີໃຈ. ແທນທີ່ຊິດີໃຈ ກະບໍ່ສະບາຍຊ້ຳ. ໂດຍ ດີໃຈແຮງຈົນບໍ່ສະບາຍ. ດີໃຈແຮງຈົນບໍ່ສະບາຍ. ໂດຍ. ໄດ້ກິນຢາແລ້ວບໍ່? ເຮັດວຽກຕາກແດດ ຍັງ ບໍ່ໃສ່ໝວກ ງ່າຍ ເນາະ ວ່າຢູ່ ເຮັດວຽກຕາກແດດ ບໍ່ໃສ່ໝວກ ໂຊບຜິວໜັງ. ໂອ້ ບໍ່ວ່າເນາະ ເບິ່ງນີ້ ມືຫຍັງ ທຳມະດາໃນຄົນຢາກຂາວເດ້ ນ້ອງສາລີເດ້ນີ້ ດຳສ່ຳນ້ອງເດີມ. ພີ່ນ້ອງເນາະ ເຈັບຢູ່ບໍ່ຕອນນີ້? ເຈັບ. ກິນເຂົ້າກິນນ້ຳແລ້ວບໍ່? ຍັງ. ຍັງບໍ່? ໂດຍ. ເຂົ້າທີ່ຊື້ມາໃຫ້ຍັງບໍ່? ເ ເຂົ້າບໍ່? ຍັງ. ຍັງເນາະ. ໂດຍ ຍັງຫຼາຍບໍ່? ບໍ່ຮູ້ ລືມເບິ່ງຄືກັນ. ເຮັດຫຍັງແດ່ຊຸມື້ນີ້? ຊ່ວຍຊ່າງບໍ່? ໂດຍ ຊ່ວຍຊ່າງຢູ່ນີ້ ຕອນຊ່າງບໍ່ມາກໍຂຸດດິນ. ຕອນຊ່າງບໍ່ມາກໍຂຸດດິນ. ໂດຍ ແປງ. ຝົນຕົກບໍ່ຢູ່ນີ້? ຝົນ. ເນາະ ສ່ຳຄູ່ມື້. ແມ່ນ້ອງເດຄືບໍ່ມາເວັນມາ? ເມືອໜຶ້ງເຂົ້າ. ໂອ້ ໜຶ້ງເຂົ້າ. ໂດຍ. ປົກກະຕິນ້ອງໄດ້ໜຶ້ງຢູ່ບໍ່? ໜຶ້ງ ແຕ່ວ່າ ໄດ້ໜຶ້ງໃຫ້ອ້າຍຊ່າງກິນບໍ່? ໜຶ້ງ ຕອນເຊົ້າກໍໜຶ້ງ. ເນາະ ໂດຍ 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 ໂດຍ. ກໍສະແດງວ່າ ກໍນ້ອງສາລີກໍຊ່ວຍຊ່າງ ກໍຄືນ້ອງເດີມຕອນນັ້ນຫັ້ນແຫຼະ. ຈັ່ງໃດກໍເບິ່ງຊ່າງແດ່ເດີ. ໂດຍ. ເພິ່ນຢາກກິນເຂົ້າ ຢາກຫຍັງກໍຫາມາໃຫ້ ສິ່ງທີ່ຫາມາໄດ້. ໂດຍ. ແລ້ວບໍ່ຕ້ອງໄປ ເອີ້ນວ່າຈັ່ງໃດ ໄປຢືມເຂົາ ຄັນບໍ່ມີກໍຄືບໍ່ມີ ທາງອ້າຍຊ່າງເຮົາກໍອົດ ຄັນບໍ່ມີ. ໂດຍ. ເນາະ ເຫັນວ່ານ້ອງບໍ່ສະບາຍ ກໍບໍ່ຢາກລົບກວນນ້ອງປານໃດ ພີ່ນ້ອງເອີຍ ກໍຊິໃຫ້ນ້ອງສາລີກັບໄປພັກຜ່ອນຊະ ບໍ່ສະບາຍນະ. ໂດຍ ໂດຍ ມີແຕ່ເທົ່ານີ້ແຫຼະ ອ້າຍກໍບໍ່ລົບກວນນ້ອງຫຼາຍ ນ້ອງບໍ່ສະບາຍ. ໂດຍ. ຂອບໃຈຫຼາຍໆເດີ. ໂດຍ ຂອບໃຈ. ຂໍໃຫ້ເຊົາໄວໆເດີ. ໂດຍ. ອ້າຍບໍ່ຮູ້ວ່ານ້ອງບໍ່ສະບາຍ ຖ້າຮູ້ຄືແວ່ໄປຊື້ຢາຢູ່ຕະຫຼາດຢູ່. ໂດຍ ຂອບໃຈ. ໂດຍ. ໂດຍ ດຽວມື້ອື່ນຖ້າໄດ້ມາຊິຊື້ຢາພາລາມາໃຫ້. ໂດຍ. ໂດຍ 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 ຂອບໃຈຫຼາຍ. ໂດຍ ຂອບໃຈຄືກັນ. ໂດຍ ກັບໄປພັກຜ່ອນເດີ. ໂດຍ. ກັບໄປເອົາພັກຜ່ອນ ນອນເອົາແຮງ. ໂດຍ. ອາບນ້ຳອາບໃນ. ໂດຍ ເອົາ ຂໍອະນຸຍາດ ໂດຍ ໄປ. ໂດຍ. ກັບນ້ອງຮານ ນ້ອງຮານທັກທາຍກ້ອງເບິ່ງ. ໂດຍ ສະບາຍດີເບິດສູ່ຜູ້ສູ່ຄົນເດີ. ເອົ້າ ນ້ອງຮານ ນ້ອງຮານເວົ້າບໍ່ອອກແລ້ວພີ່ນ້ອງ ເວົ້າໃໝ່ ເວົ້າໃໝ່. ໂດຍ ສະບາຍດີເບິດສູ່ຜູ້ສູ່ຄົນເດີ. ເບິດເທົ່ານັ້ນບໍ່? ໂດຍ. ໂດຍ ໂດຍ ໂດຍ. ເປັນຊິເວົ້າ. ໂດຍ ໂດຍ ເອົ້າ ພານ້ອງສາລີເມືອຊະ ພັກຜ່ອນ. ໂດຍ ໂດຍ ເມືອ ເມືອ ເນາະ ພີ່ນ້ອງເອີຍ ກະປະມານນີ້ ເຮືອນນ້ອງສາລີກໍກຳລັງບັກເສົາ ກຳລັງກົບໄມ້. ສະບາຍດີເດີບ່າວໂກ້. ໂດຍ ເອົ້າ ບໍ່ເຫັນໜ້າກັນດົນແລ້ວ. ຖືກໍໄດ້. ຫຸ່ງບໍ່? ຫຸ່ງຢູ່ບໍ່? ຈັ່ງໃດ ບໍ່ສະບາຍນີ້ ໄຄແນ່ແລ້ວບໍ່? ຫຼືວ່າຕັ້ງຟືນມາ? ຕັ້ງ ງ່າຍຄືຢາກ ດຽວວ່າໄຄແນ່ແຫຼະ ແຕ່ວ່າຖ້າເຮັດວຽກໜັກນີ້ກໍຍັງເຈັບຢູ່. ແຕ່ວ່າຂີ່ລົດຂີ່ຫຍັງນີ້ບໍ່ເປັນຫຍັງ. ບໍ່ເປັນຫຍັງເນາະ. ເອີ ມາຖ່າຍ ສ່ຳຖ່າຍຊື່ໄດ້ເນາະ. ໄດ້ ສ່ຳຖ່າຍຊື່ ຄືມື້ກີ້ນີ້ເຮັດວຽກໜັກກໍເຈັບ ເພາະວ່າງ່າຍໆກໍຄືເບື້ອງຂວານີ້ຍໍແຮງບໍ່ໄດ້. ຍໍ ເຮັດໜັກບໍ່ໄດ້ຫັ້ນນະ ແຕ່ກໍຄຸ້ມເຮັດມື້ກີ້ນີ້ ເຮັດວຽກໜັກ. ຊິຈົນວ່າ ເອົ້າ ເຮັດວຽກໜັກແທ້. ບ່າວຕູນກໍບໍ່ໄດ້ມາທາງນີ້ ແລ້ວກໍບໍ່ໄດ້ຫາບ່າວໂກ້ ບໍ່ສະບາຍ ບໍ່ໄດ້ໄປຫາຊ້ຳເນາະ. ໄດ້ແລ້ວ ເຊົາແລ້ວເດ້ ກໍແມ່ຄືວ່າພໍໄປໄດ້ຊະ. ແລ້ວວ່າມານີ້ແຫຼະມີກຳລັງໃຈ ແມ່ນບໍ່? ມີ. ໄປໃສຕອນນີ້ ດຽວນີ້ຄືບໍ່ເຫັນລະ ກຳລັງໃຈ? ປູ້ນ ເມືອເຮືອນນະຕິ ແຕ່ທ່ຽງພຸ້ນ. ເອີຍ ແຕ່ທ່ຽງພຸ້ນລະເບິດເມືອເຮືອນ ເພິ່ນບໍ່ໄດ້ມາ. ເລີຍໝຸນໝົດໂທລະສັບ. ປະມານວ່າຮອດໃສແລ້ວ ເຮືອນຊານບ້ານຊ່ອງນີ້? ກໍ ປະມານຈັກເປີເຊັນແລ້ວ? ໄດ້ແລ້ວ ປະມານ 5 ເປີເຊັນ 10 ເປີເຊັນນີ້ ປະມານນັ້ນແຫຼະ. ປະມານນັ້ນ ເພາະວ່າເສົາກໍມັນສັ້ນໂພດ. ເສົາກໍສັ້ນ ເພາະມັນມີແຕ່ 30 ແມັດ. ໂດຍ ໂດຍ. ຢາກໄດ້ໃຫ້ມັນສູງປະມານ 70 ບໍ່ ຫຼືວ່າ 50 ບໍ່ ປະມານນັ້ນ. ພໍໄດ້ໃຫ້ມັນສູງ ພໍໄດ້ລອດກ້ອງລ່າງ. ເວົ້າເລື່ອງງົບເລື່ອງທຶນນີ້ ນຳບ່າວໂກ້ມີບໍ່? ຂອງນ້ອງສາລີນີ້? ບໍ່ມີ ບໍ່ມີເລີຍ. ຄືກັນເລີຍ ທາງບ່າວຕູນກໍບໍ່ມີຄືກັນ. ງົບທາງບ່າວໂກ້ບໍ່ມີເລີຍ ບໍ່ມີງົບຈັກກີບ. ຕື່ມນ້ຳມັນລົດກໍຍັງຍາກເລີຍນະ. ຍາກ ບ່າວຕູນຄືກັນ ຫາຢືມເຂົາ ຫາຍາກເລີຍ. ຕື່ມນ້ຳມັນລົດ ຄືນມາຊື່ໆ ມີ 50 ແສນໜຶ່ງກໍ ສ່ວນຫຼາຍກໍມີແຕ່ເຕີມນ້ຳມັນເຕັມຖັງ ເຕັມຖັງ ຄືຈັ່ງຊີ້ຍັງຫິວເຂົ້າຢູ່. ວ່າຊິເມືອແລ້ວ ເຫັນວ່າຕູນມາເມື່ອກີ້. ເອີ ຈັກໜ້ອຍກ່ອນ ເມືອນຳກັນ. ຄັນບໍ່ກໍອອກເມືອແລ້ວ ແຮງຫິວເຂົ້າ. ມາຊ້າແລ້ວຊັ້ນບ່າວຕູນ ບ່າວຕູນຜິດ ຂໍໂທດຫຼາຍໆເດີ. ເອົາ ກໍວ່າຊິອອກກັບ. ບ່າວໂກ້ໄຄແນ່ ກໍບ່າວຕູນກໍດີໃຈນຳ. ໂດຍ ໂດຍ. ຊິໄດ້ລຸຍງານເຕັມທີ່ບາດນີ້. ໂດຍ. ໄປໃສມາໃສກໍໄດ້ໄປນຳກັນ. ໂດຍ. ນະ ຄືສອງສາມມື້ຫຼັງນີ້ກໍ ຜູ້ໜຶ່ງໄປນັ້ນ ຜູ້ນີ້ໄປພຸ້ນ ອັນນະ ກໍບໍ່ໄດ້ໄປນຳກັນ. ບໍ່ເຈັບເດ້ ບໍ່ເຈັບໄປທາງໃດ? ບໍ່ ບໍ່ເຈັບນີ້ຍັງໄປຊ້ຳເຮືອນແມ່ເຖົ້າມັນແລ້ວ. ອໍ ໄດ້ຍິນລາວວ່າຈັ່ງຊັ້ນນະ. ມື້ວານນີ້ກະແຍກທາງກັນຢູ່ຫັ້ນແຫຼະ ໄດ້ບ່າວຕູນນັ້ນໄປຖ່າຍລູກກຳພ້າຫັ້ນ ທີ່ທາງ FC ກໍເຫັນ ທາງຄັນບ່າວໂກໄດ້ເຫັນ ໄດ້ເບິ່ງຫັ້ນນະ ກໍເຫັນ ເຫັນຢູ່ ເຫັນ ແລ້ວກໍບ່າວເຈັບໄປຖ່າຍ ໄປເຮັດເຮືອນ ເພາະວ່າເຮັດກໍບໍ່ໄດ້ຍາກຫັ້ນນະ ຄັນຄືຕອນຕອກຕອນຫຍັງນີ້ຍາກ ແຕ່ວ່ານີ້ມັນແຕ່ແອ້ມຊື່ໆ ບ່າວຕູນຄິດວ່າ ໂອເຄ ກໍມີບ່າວເຈັບ ແລ້ວກໍມີພໍ່ນັ້ນ ພໍ່ອີ່ຫຍັງແຫຼະ ເຈົ້າຂອງດິນ ເຈົ້າຂອງດິນຫັ້ນເຮັດ ກໍໂອເຄ ໜ້າຈະໄດ້ຢູ່ ຄິດວ່ານະ ມື້ນີ້ອາດຈະແລ້ວຕິເນາະ ມື້ນີ້ແລ້ວແລ້ວ ມື້ນີ້ແລ້ວເສັດສິ້ນແລ້ວ ມື້ນີ້ບ່າວເຈັບເຮັດຢູ່ຫັ້ນແລ້ວ ລົງຄລິບຕັ້ງແຕ່ 1 ໂມງ ຫາກໄດ້ 4 ໂມງ ຄລິບຊ້າ ອໍ ຄືກັນ ກໍ ມັນຊ້າ ບ່າວຕູນຄືກັນ ມັນຊ້າ ບໍ່ທັນ ໂອເຄ ໂອເຄ ຂອບໃຈຫຼາຍໆ ບ່າວໂກ ໂດຍ ຂອບໃຈຫຼາຍໆ ໂດຍ ກໍມີແຕ່ວ່າຊິອັບເດດເບິ່ງອັນນີ້ກ່ອນ ໂດຍ ເນາະ ອັນນີ້ກໍລົດ ຈະແມ່ນລົດອ້າຍຊ່າງແມ່ນບໍ່? ຝາກເງິນໃຫ້ບ່າວນົງເພິ່ນ 200,000 ຊື້ມຸ້ງເດີ ລົດອ້າຍຊ່າງນີ້ພີ່ນ້ອງເອີຍເນາະ ບອກກັນເດ້ ບອກກັນ ນີ້ກະເສົາ ກະເສົານ້ອຍໆ ພີ່ນ້ອງ ນີ້ກະກຳລັງກົບລຽບຮ້ອຍພີ່ນ້ອງເອີຍ. ພໍດີທາງຊ່າງເຮົາກໍບໍ່ໄດ້ພັກຜ່ອນເລີຍພີ່ນ້ອງ ເພິ່ນກໍໄດ້ພັກຜ່ອນ ເພາະວ່າມັນເຮັດແຕ່ເຊົ້າ ແລ້ວຢູ່ນີ້ໃຄແນ່ຝົນບໍ່ຕົກ ແຕ່ຢູ່ບ້ານບ່າວຕູນຕົກພີ່ນ້ອງເອີຍເນາະ ນີ້ ພຸ້ນ ໄມ້ແປ້ນຄືຊິພໍຢູ່ ຄິດວ່າ ແຕ່ກໍຕ້ອງເບິ່ງຕົວຈິງພີ່ນ້ອງ ຊິພໍຫຼືບໍ່ພໍ ເບິ່ງຕົວຈິງເນາະ ດຽວຊິໄປຫາອ້າຍແດງເລີຍ. ສະບາຍດີ ທັກທາຍກ້ອງກ່ອນເດີ ນີ້ນະ ໂດຍ ສະບາຍດີເດີ ໂດຍ ສະບາຍດີ ໂອ້ ບໍ່ໄດ້ພໍ້ກັນດົນ ແມ່ນ ເປັນຈັ່ງໃດ ທັກທາຍ FC ແດ່ ສະບາຍດີເດີ FC ທຸກໆຄົນ ທຸກໆທ່ານທີ່ຕິດຕາມຊ່າງແດງເນາະ ມີຫຍັງກະໃຫ້ກຳລັງໃຈແດ່ເດີ ໂດຍ ເພາະວ່າມື້ນີ້ນີ້ກະມາລົງເຮັດເຮືອນນ້ອງສາລີອີກເນາະ ຈັກ ໂດຍ ມັນຊິເປັນຈັ່ງໃດ ຈັກມື້ແລ້ວ? ກຳລັງສອງມື້ນີ້ ສອງມື້ນີ້ ຕີໄດ້ເປີເຊັນ ຕີໄດ້ເປີເຊັນ ໄດ້ຈັກເປີເຊັນລະ? ກຳລັງ 4-5% ນີ້ແຫຼະ 4-5% ເນາະ ພີ່ນ້ອງເອີຍ ກໍຈັ່ງໃດກໍຝາກໃຫ້ກຳລັງໃຈແດ່ເດີເນາະ ແມ່ນ ກໍຊ່ວງນີ້ຝົນມັນຕົກ ເຮັດໜ້ອຍໜຶ່ງເຮົາກໍຢຸດ ໄດ້ ກໍມາພົບມາພໍ້ກັບຊ່າງແດງ ກໍຄືຊ່າງຍອດສີມື ຈາກຊ່າງນ້ອງ ເຮັດເຮືອນນ້ອງເດີມກໍຍອດສີມືເລີຍເນາະ ບໍ່ເຖິງຂະໜາດນັ້ນດອກ ແຕ່ວ່າເຮົາກໍເຮັດໄປນຳ ເບິ່ງໄປນຳເນາະ ໂດຍ ແມ່ນ ມີຄົບທີມງານບໍ່? ພໍ່ເຖົ້າລອຍບໍ່ມາ ເອົາ ຄືວ່າເຫັນສາມຄົນ ສາມຄົນ ອັນນ່າ ຊ່າງໃໝ່ອີກ ໂອ້ ຊ່າງເວິກ ເອີ້ນເພິ່ນມາເຂົ້າກ້ອງໄດ້ບໍ່? ກໍເອີ້ນຕິ ເວິກ ສະບາຍດີເດີ ມາເຂົ້າກ້ອງແດ່ ໂດຍ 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 FC ຢາກເຫັນໜ້າເພິ່ນວ່າ ໂອ້ ຊ່າງໃໝ່ເດ້ ເຫັນຊ່າງໃໝ່ເດ້ບັດນີ້ ແມ່ນ ເພາະວ່າປົກກະຕິໃນທີມເກົ່າມີພໍ່ລອຍເນາະ ແມ່ນ ລາວ ພໍ່ລອຍ ຄາພາລະກິດ ເພາະວ່າເພິ່ນກະວຽກຫຼາຍຫັ້ນນະ ໂດຍ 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 ຢູ່ບ້ານ ມັນໄກນະນີ້ ລາວກໍໄປບໍ່ໄດ້ ໂດຍ ສະບາຍດີເດີ ໂດຍ ສະບາຍດີ ໂດຍ ຂໍຖາມຊື່ສຽງຮຽງນາມແດ່ເດີ. ຊື່ບຸນປອນ ຊື່ບຸນກອນເນາະ ບຸນປອນ ບຸນປອນ ອໍ ບຸນປອນກໍຖືວ່າມາແທນພໍ່ລອຍ ແມ່ນ ອໍ ແທນແລ້ວບໍ ກໍສ່ຳວ່າມາແທນນັ້ນແຫຼະ ເພາະວ່າທີມງານກໍສາມຄົນເດ້ ແມ່ນ ບໍ່ໃຫ້ຂາດສາມນະ ແມ່ນ ຄັນວ່າໄປເຮັດ ເພາະວ່າ ບໍ່ໃຫ້ຂາດສາມ ເອີ ເນາະ ກໍຮູ້ສຶກຈັ່ງໃດແດ່ທີ່ແບບວ່າມາເຮັດວຽກຢູ່ນີ້ ກັບຊ່າງແດງເລີຍ ຮູ້ສຶກວ່າພູມໃຈທີ່ໄດ້ມາເຮັດວຽກນຳທີມງານ ໂດຍ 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 ຄືອ້າຍແດງເປັນຄົນຊັກຊວນມາບໍ່ ຫຼືວ່າແນວໃດ? ແມ່ນ ແຕ່ວ່າກໍສີມືຄືຊິບໍ່ທຳມະດາແລ້ວເນາະ ຂະໜາດ ໂອເຄ ອ້າຍແດງຊັກຊວນມາໄດ້ເນາະ ແມ່ນ ເອີຍເນາະ ເອົາ ເຮົາຊື່ຕູນເດີ ໂດຍ ຊື່ບ່າວຕູນ ເວລາເອີ້ນກໍເອີ້ນງ່າຍໆແຫຼະ ບ່າວຕູນ ທາງທີມງານເຮົາກໍມີນີ້ແຫຼະ ຄືບ່າວນົງ ບ່າວໂກ້ ບ່າວເຈັບ ບ່າວເຈັບບໍ່ທັນໄດ້ມາ ເຮົາຊິເອີ້ນວ່າຈັ່ງໃດເດ້ນີ້ ເອີ້ນອ້າຍບໍ່ເນາະ ຫຼືວ່າເອີ້ນ ອ້າຍ ເອີ້ນອ້າຍເນາະ ລຸ້ນລາວຄາວດຽວກັບອ້າຍແດງບໍ່? ແມ່ນໆ ເອີ້ນອ້າຍແລ້ວເນາະ ອ້າຍບຸນປອນ ຄືອັນນີ້ອ້າຍແດງ ອ້າຍບຸນປອນ ຍິນດີທີ່ຮູ້ຈັກເດີ ເດີ ມີຫຍັງກໍສາມາດ ຖ້າມັນຜິດພາດຫຍັງ ທາງທີມງານເຮົາກໍສາມາດຕິຊົມໄດ້ ທາງທີມງານເຮົາ ແມ່ນ ໂດຍ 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 ເອົາ ຂອບໃຈຫຼາຍໆເດີ ໂດຍ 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 ຍັງຊິຖາມອ້າຍແດງກ່ອນໜ້ອຍໜຶ່ງ ຊິຖາມຄວາມຮູ້ສຶກກັນນະ ແບບວ່າ ເຈົ້າ ເຈົ້າ ໄດ້ມາເຮັດເຮືອນນ້ອງສາລີນີ້ ຈັ່ງໃດແບບ ຄວາມຮູ້ສຶກບໍ່ ມັນກະໂອເຄ ເພາະວ່າເຮົາກະຕັ້ງຢາກຊ່ອຍກໍແມ່ນແຫຼະເນາະ ໂດຍ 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 ເຮົາເຫັນ ເຫັນວ່າມັນບໍ່ມີຄົນອື່ນມາເຮັດຫັ້ນນະ ກໍວ່າຈັ່ງຊັ້ນຊະ ແບບວ່າຄົນອື່ນກໍເຂົາກໍຄາວຽກເນາະ ແຕ່ວ່າເຮົາຊ່ວງນີ້ວຽກເຮົາກໍແບບວ່າຢາກວ່າງໜ້ອຍໜຶ່ງ ເຮົາກໍມາຊ່ອຍໄດ້. ໂດຍໆ ຄິດວ່າ ເພາະວ່າຊ່ວງນີ້ກໍຝົນຕົກແດ່. ແມ່ນ. ຄິດວ່າເຮືອນນ້ອງສາລີຈັກເດືອນ? ຖ້າສົມມຸດວ່າຄົບງົບ ງົບນີ້ມີຄົບ ຄິດວ່າປະມານຈັກເດືອນ? ຄັນວ່າຝົນບໍ່ຕົກນີ້ປະມານວ່າເດືອນໜຶ່ງ. ກໍໄລ່ວ່າຝົນຕົກນີ້ແຫຼະ ເພາະວ່າເດືອນນີ້ ຄັນຝົນຕົກນີ້ຕະຫຼອດນີ້ເຮົາກໍ 2 ເດືອນກໍບໍ່ແລ້ວແຫຼະ. 2 ເດືອນບໍ່ແລ້ວເນາະ. ແມ່ນ. ແຕ່ຄ່ອຍເຮັດຄ່ອຍໄປເນາະ. ແມ່ນ. ໂດຍ ໂດຍ ຂອບໃຈຫຼາຍໆ ອ້າຍ ໂດຍ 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 ຢ່າລົບກວນອ້າຍ ເຫັນອ້າຍຍຸກມາຍິກເຮັດວຽກຢູ່. ບໍ່ເປັນຫຍັງ ບໍ່ເປັນຫຍັງ. ໂດຍ ສອງສາມມື້ແລ້ວບໍ່ໄດ້ພໍ້ກັນ ບໍ່ແມ່ນນະ ເປັນທິດພຸ້ນແຫຼະ ບໍ່ໄດ້ພໍ້ອ້າຍແດງ. ແມ່ນ. ມີຫຍັງກໍ ມີວຽກຫຍັງກໍໄດ້ຊິລົມໃໝ່ອີກເນາະ. ຂອບໃຈຫຼາຍໆເດີ. ໂດຍ ຊິໄປຫານ້ອງສາລີກ່ອນ ແມ່ນ້ອງສາລີກ່ອນ. ໂອເຄ. ໂອ້ ຢືນເທິງເນາະ ລົງມານີ້ເບິ່ງ. ສະບາຍດີ. ໂດຍ ໂດຍ ສະບາຍດີ ສະບາຍດີອີກຄັ້ງເດີ ທຸກຄົນ ໂດຍ ແລະ ຜູ້ໃຫຍ່ໃຈບຸນ ແລະ FC ທັງໄທ ທັງລາວ ແລະ ຕ່າງປະເທດເດີ. ໂດຍ ຮູ້ສຶກຈັ່ງໃດແດ່ທີ່ເຮືອນນີ້ດຳເນີນແລ້ວ? ດີໃຈຫຼາຍ. ຮູ້ສຶກດີໃຈຫຼາຍເນາະ. ໂດຍ. ຢາກຖາມຄວາມຮູ້ສຶກນີ້ ມີຄວາມພາກພູມໃຈກັບນ້ອງສາລີຫຼາຍໜ້ອຍສ່ຳໃດ? ບໍ່? ຫຼາຍທີ່ສຸດ ຫຼາຍຈົນເວົ້າບໍ່ອອກ. ເວົ້າຈົນບໍ່ອອກເລີຍເນາະ. ໂດຍ ຈົນຢູ່ລະບໍ່ເປັນ ຄວາມດີໃຈເຮັດນຳເລີຍ. ໂດຍ ຮັກນ້ອງສາລີບໍ່? ຮັກ. ຮັກຫຼາຍສ່ຳໃດ? ຫຼາຍທີ່ສຸດໃນໂລກຫັ້ນແຫຼະ. ທີ່ສຸດໃນໂລກຄືສ່ຳໃດ? ທີ່ສຸດໃນອົກໃນ ແບບເຮົາເປັນແມ່ ເຮົາກໍຮັກຫຼາຍ. ຮູ້ບໍ່ນ້ອງສາລີມື້ນີ້ລາວເປັນອີ່ຫຍັງ? ລາວບໍ່ສະບາຍ. ບໍ່ສະບາຍ ໄດ້ໄປໂຮງໝໍຢູ່ບໍ່? ຍັງ. ຍັງ. ໄດ້ກິນຢາລາວບໍ່? ຍັງ. ລາວກໍມາຢູ່ມາເຮັດຢູ່ນີ້ຄືກັນ. ຢູ່ບ້ານນີ້ມີຢາຂາຍບໍ່? ມີຢູ່. ມີບໍ່? ໂດຍ. ເນາະ ໂດຍ ມີຢາຂາຍ ບາງເທື່ອກໍບ່າວຕູນຊິແວ່ໄປຊື້ຢາຈັ່ງໜ້ອຍພີ່ນ້ອງເອີຍ. ໂດຍ. ຊື້ຢາໃຫ້ນ້ອງສາລີ ຄັນບໍ່ທັນກໍມື້ອື່ນຊິຊື້ຢາໃຫ້ ແຕ່ກໍຄົນເຈັບຄົນເປັນກໍຊິຖ້າເຮົາບໍ່ໄດ້ດອກ ເພາະວ່າມັນເຈັບເນາະ ບໍ່ສະບາຍ. ໂດຍ. ເຫັນຢູ່ນ້ອງສາລີນີ້ໜ້າຊຶມໆເສົ້າໆ. ໂດຍ ເນາະ ພີ່ນ້ອງເອີຍ ກໍຄືນ້ອງສາລີບໍ່ສະບາຍ ບ່າວຕູນກໍສຳພາດໜ້ອຍໜຶ່ງ. ປົກກະຕິນ້ອງເປັນຄົນເຮຮາ ຍິ້ມແຍ້ມແຈ່ມໃສ. ໂດຍ. ມື້ນີ້ແບບໜ້າເສົ້າໜ້າຊີດເລີຍ ເຮັດວຽກໜັກ. ໂດຍ. ນ້ອງສາລີເຮັດວຽກໜັກ ບ່າວຕູນກໍບໍ່ໄດ້ມາສາມສີ່ມື້ ເຮັດແນວບໍ່ໄດ້ພັກ. ໂດຍ ກໍແນວນີ້ແຫຼະຊີວິດຄົນຈົນເຮົາເນາະ ເຮົາຈຶ່ງຮູ້ລົດຊາດ. ເຮົາຕ້ອງສູ້. ເຮົາຈຶ່ງຮູ້ລົດຊາດວ່າການທີ່ເຮົາຈະໄດ້ຫຍັງມາ ອີ່ຫຍັງຈັກຢ່າງນັ້ນແຫຼະ. ໂດຍ. ເຮົາຕ້ອງໃຊ້ເຫື່ອໃຊ້ແຮງ ໃຊ້ເວລາ. ໂດຍ. ໃຊ້ຮ່າງກາຍ ທຸ່ມເທທັງກາຍທັງຈິດໃຈ. ໂດຍ. ເຮົາຈຶ່ງຊິໄດ້ອັນນັ້ນມາ ກໍແນວນັ້ນແຫຼະ. ໂດຍ. ມັນບໍ່ຕ່າງເລີຍຈາກຄົນອື່ນ ຄົນທີ່ເຂົາມີ ເຂົາມີ ເຂົາບໍ່ໄດ້ມີລ້າໆເດ້ ເຂົາມີ ເຂົາກໍຍ້ອນວ່າເຂົາເຮັດ ເຮັດ ເຮັດ ເຂົາເຮັດແບບບໍ່ຄືຄົນທົ່ວໄປເຮັດ. ໂດຍ. ແນວນັ້ນ ເຂົາຈຶ່ງມີ. ແຕ່ນ້ອງສາລີກໍຄືກັນ ແບບສະແດງເຖິງແບບວ່າຢາກໄດ້ເຮືອນອີ່ຫຼີຫັ້ນນະ. ໂດຍ. ມາເຮັດຊ່ອຍສ້າງທຸກມື້ ທຸກມື້ ແບບເດັກນ້ອຍຫັ້ນນະ ເຮັດວຽກທຸກມື້ ເດັກນ້ອຍມັນກະເປັນຈັ່ງຊັ້ນ ບໍ່ວ່າແຕ່ເດັກນ້ອຍດອກ ຜູ້ໃຫຍ່ມັນກະທຸກມື້ກະ ຮ່າງກາຍມັນຮັບຮອງບໍ່ໄດ້ຫັ້ນນະ ເນາະ. ບໍ່ວ່າແຕ່ສາລີ ທັງແມ່ນ້ອງສາລີກະຄືແບບໜ້າຊີດ ບໍ່ຄືຕອນມາໃໝ່ໆແຕ່ວຽງນີ້ຢາກ ໂດຍ ເພາະວ່າບໍ່ສະບາຍໄດ້ລະ 10 ປາຍມື້ ແຕ່ບໍ່ໄດ້ຢູ່. ແມ່ນ້ອງສາລີກໍບໍ່ສະບາຍບໍ່? ໂດຍ ເຮັດເລີຍ. ເນາະ ແມ່ສາລີແລະໄຂ້ກ່ອນ. ອໍ ກາງຄືນຫັ້ນນອນບໍ່ໄດ້ເມື່ອຍຫຍັງ. ຕື່ນເຊົ້າມາເຈັບກໍເຮັດ ມາຂຸດມາປັບດິນ ມາແປງ. ໂດຍ ຈົນຮອດແລ້ວ ຈົນຮອດມື້ນີ້ບໍ່ໄດ້ພັກ. ຮູ້ຈັກກັນບໍ່ລະບໍ່ກັບອ້າຍຊ່າງ? ຮູ້ແລ້ວເນາະ ຊື່ຊ່າງ ຊ່າງຫຍັງ? ຊ່າງແດງ. ຊ່າງຫຍັງອີກ? ຊ່າງ ບໍ່ຮູ້ ສອງຄົນ. ອັນນີ້ຊ່າງລາມ. ໂດຍ ແລ້ວກໍຊ່າງປອນ. ໂດຍ ຂອບໃຈຫຼາຍໆເດີ. ໂດຍ ຊິບໍ່ຕາມຫຼາຍ ກໍແມ່ນ້ອງສາລີກໍບໍ່ສະບາຍແດ່ເນາະ. ເອົາ ຂອບໃຈຫຼາຍໆ ຂໍອະນຸຍາດເດີ. ໂດຍ ເນາະ ໂອເຄ ພີ່ນ້ອງເອີຍເນາະ ສຳລັບບ່າວຕູນກໍບໍ່ໄດ້ມາຫຼາຍມື້ ຮູ້ສຶກບໍ່ສະບາຍຄືກັນ ບໍ່ແມ່ນແຕ່ນ້ອງສາລີບໍ່ສະບາຍເນາະ ກໍຊິຖາມນ້ອງສາລີຫຼາຍ ນ້ອງກໍບໍ່ສະບາຍ ພີ່ນ້ອງເອີຍ ຖາມແມ່ກໍແມ່ບໍ່ສະບາຍເນາະ ກໍມາອັບເດດເບິ່ງເຮືອນ ທາງເພິ່ນກະ ອ້າຍຊ່າງເຮົາເພິ່ນມາເຮັດສອງມື້ແລ້ວ ແລະ ອ້າຍຊ່າງເພິ່ນຕີເປີເຊັນວ່າ 4-5% ແລ້ວເນາະ. ໂຕນີ້ນີ້ກະຮູ້ສຶກດີໃຈແທນນ້ອງພີ່ນ້ອງເອີຍ ເພາະວ່າທາງຊ່າງເຮົາກະໄດ້ດຳເນີນແລ້ວເນາະ. ກະຕ້ອງຂອບອົກຂອບໃຈທາງຜູ້ໃຫຍ່ໃຈບຸນນັ້ນແຫຼະເນາະ ທີ່ເອັນດູ ແລະກະເມດຕານ້ອງສາລີພີ່ນ້ອງເອີຍເນາະ ຈົນໄດ້ມາຮອດຈຸດນີ້ພີ່ນ້ອງ. ເວົ້າເລື່ອງງົບປະມານນີ້ ບ່າວຕູນກໍຍັງບໍ່ທັນໄດ້ຮູ້ ຄືທາງບ່າວອານົງມັນມີເທົ່າໃດ ກໍເມື່ອກີ້ບໍ່ໄດ້ຖາມ. ສຳລັບບ່າວຕູນເອງນີ້ບໍ່ມີພີ່ນ້ອງເອີຍ ກໍສາເຫດທີ່ບ່າວຕູນບໍ່ໄດ້ມາຖ່າຍທາງນີ້ນະ ກໍຮູ້ສຶກວ່າບ່າວຕູນນີ້ບໍ່ມີງົບພີ່ນ້ອງເອີຍ ກໍຢາກອາຍແດ່ ຊິມາຖ່າຍໃຫ້ອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ ຢາກອາຍແດ່ພີ່ນ້ອງເອີຍ ແບບບໍ່ມີງົບ ບໍ່ມີແບບ ບໍ່ມີຫຍັງຊິໃຫ້ນ້ອງສາລີພີ່ນ້ອງເອີຍ. ເພາະວ່າຕອນນີ້ນ້ອງສາລີກໍເຮັດວຽກເຮັດເຮືອນ ໃຫ້ທາງຊ່າງເຮັດເຮືອນນະ ບ່າວຕູນກໍຮູ້ສຶກຢາກອາຍຢາກເກງໃຈແດ່ພີ່ນ້ອງເອີຍ. ເອົ້າ ກໍບໍ່ວ່າກັນພີ່ນ້ອງເນາະ ເພື່ອ FC ທຸກທ່ານພີ່ນ້ອງເອີຍ ບ່າວຕູນຕ້ອງໄດ້ມາ. ທີ່ຈິງນະ ບ່າວຕູນຊິມາແຕ່ເຊົ້າ ແຕ່ວ່າຝົນຕົກເນາະ ກໍເລີຍມາຊ້າພີ່ນ້ອງເອີຍເນາະ. ໂອເຄ ສຳລັບຄລິບນີ້ບ່າວຕູນຂໍຈົບ ຫຼາຍເທື່ອແລ້ວພີ່ນ້ອງ. ສຳລັບຄລິບນີ້ບ່າວຕູນຂໍຈົບຄລິບພຽງເທົ່ານີ້ພີ່ນ້ອງເອີຍເນາະ. ກະບໍ່ວ່າຫຼາຍຢາຍຫ່າງ ມີແຕ່ຄືເຫັນ ມີແຕ່ເຈີກັນໃນຄລິບຕໍ່ໄປ. ຄລິບນີ້ຂໍກ່າວຄຳວ່າສະບາຍດີເດີເນາະ ເຈີກັນໃນຄລິບຕໍ່ໄປພີ່ນ້ອງ. ເຮົາມີແຜນຊິຍ້ອນວັນຫຼັງ ຍ້ອນວັນເກີດ ຍ້ອນຫຼັງວັນເກີດບ່າວໂກ້ພີ່ນ້ອງເອີຍ ຍ້ອນຫຼັງວັນເກີດພີ່ນ້ອງ ຍ້ອນຫຼັງວັນເກີດຂອງບ່າວໂກ້ ຄືວັນເກີດບ່າວໂກ້ນີ້ສອງມື້ແລ້ວ ທາງທີມງານເຮົາຍັງບໍ່ທັນໄດ້ຊື້ເຄ້ກໃຫ້ລາວ. ຕອນນີ້ບ່າວໂກ້ຍັງຢູ່ພຸ້ນ ດຽວບ່າວຕູນຊິໄປຊື້ເຄ້ກ ແລ້ວກໍຊິເອົານ້ອງສາລີ ນ້ອງເດີມມານຳພີ່ນ້ອງ ເພາະວ່ານ້ອງສາລີບໍ່ສະບາຍ ຊິເອົານ້ອງເດີມມາເນາະ ຊິເອົານ້ອງເດີມມາ ແລ້ວກໍເປັນຈັ່ງໃດ ຄລິບຕໍ່ໄປພີ່ນ້ອງ ເຈີກັນ ບາຍບາຍພີ່ນ້ອງເອີຍ.